ໃນກໍລະນີເຮົາບໍ່ມີ GPS ຢູ່ໃນມືເນາະ ແຕ່ວ່າເຮົາຢາກມາກເອົາຈຸດທີ່ຕັ້ງຂອງດິນ ຫຼື ເຮືອນຂອງເຮົາເນາະ ຫຼືວ່າດິນໄຮ່ດິນນາຂອງເຮົາເນາະ ເຮົາຈະເຮັດແນວໃດ? ສຳລັບວິທີການນີ້ເນາະ ຂ້າພະເຈົ້າຈະພາໄປເຮັດເນາະ. ເຮົາສາມາດເຮັດໄດ້ເນາະ ໂດຍບໍ່ໃຊ້ GPS ເນາະ ເຮົາສາມາດເຮັດໄດ້ເນາະ. ສະບາຍດີ ພົບກັບ Air Training YouTube. ຄລິບນີ້ຂ້າພະເຈົ້າຈະມາສອນວິທີການນຳໃຊ້ເຄື່ອງ GPS ຢູ່ໃນໂທລະສັບມືຖືເນາະ ໂດຍທີ່ບໍ່ໃຊ້ເຄື່ອງ GPS ນີ້ເນາະ. ເພາະວ່າຢູ່ຕາມແບບທຳມະດາຂອງຊາວບ້ານທຳມະດາຂອງເຮົາເນາະ ເຮົາອາດຈະບໍ່ຊື້ GPS ນີ້ມາໃຊ້ດອກເນາະ ເພາະວ່າມັນລາຄາແພງເນາະ. ຂ້າພະເຈົ້າເອງກໍຊື້ບໍ່ໄດ້ເນາະ ມັນແພງຫຼາຍໂຕນີ້ເນາະ. ແຕ່ຕອນນີ້ເນາະ ຄລິບນີ້ເນາະ ຂ້າພະເຈົ້າຈະມາສອນວິທີໃຊ້ຢູ່ໃນໂທລະສັບມືຖືເນາະ ເພາະວ່າໂຕນີ້ໂທລະສັບຂອງເຮົາ ເຮົາຊື້ມາໃຊ້ຢູ່ແລ້ວເນາະ ພຽງແຕ່ເຮົາໂຫຼດແອັບມາໃຊ້ກໍພຽງເທົ່ານັ້ນເນາະ ກໍສາມາດໄປມາກໄດ້ເນາະ ດິນໄຮ່ ດິນນາ ດິນສວນ ດິນເຮືອນຂອງທ່ານເນາະ. ທຸກທ່ານສາມາດໃຊ້ໄດ້ເນາະ ໂດຍທີ່ບໍ່ໄດ້ຊື້ GPS ເນາະ ມັນລາຄາແພງຫຼາຍໄດ໋ທ່ານຜູ້ຊົມ. ຊື່ໂປຣແກຣມນັ້ນເນາະ ຄື Handy GPS ເນາະ. ສຳລັບວິທີການນຳໃຊ້ນັ້ນເນາະ ແລະ ການດາວໂຫຼດແອັບມາໃຊ້ນັ້ນເນາະ ໄປເບິ່ງນຳກັນເນາະ. ຂ້າພະເຈົ້າຈະເຮັດໃຫ້ເບິ່ງເນາະ ແລ້ວທ່ານສາມາດຈັບໄປນຳໃຊ້ໄດ້ເລີຍເນາະ. ໄປເລີຍເນາະ ເຮົາມາຕໍ່ເລີຍເນາະ ສຳລັບວິທີການດາວໂຫຼດ ແລະ ຕິດຕັ້ງເນາະ ໂປຣແກຣມ Handy GPS ເນາະ ໃຊ້ສຳລັບໂທລະສັບມືຖືເຮົາເນາະ. ໃຫ້ເຮົາໄປທີ່ Play Store ເລີຍເນາະ. ນີ້ເນາະ ຈິ້ມໄປ Play Store ເລີຍເນາະ. ໃຫ້ເຮົາພິມໃສ່ທີ່ຄົ້ນຫາເນາະ ພິມຄຳວ່າ Handy ເນາະ GPS ເນາະ ຄົ້ນຫາເລີຍເນາະ. ນີ້ເນາະ ຄືໂປຣແກຣມທີ່ຂ້າພະເຈົ້າເວົ້າເນາະ ທ່ານສາມາດຕິດຕັ້ງໄດ້ເນາະ ແຕ່ໂຕນີ້ຂ້າພະເຈົ້າໄດ້ຕິດຕັ້ງໄວ້ແລ້ວເນາະ ມີແຕ່ໃຫ້ທ່ານເຂົ້າໄປກົດຕິດຕັ້ງເລີຍເນາະ ດາວໂຫຼດແລ້ວຕິດຕັ້ງພ້ອມເລີຍເນາະ. ຫຼັງຈາກນັ້ນເນາະ ໃຫ້ກັບມາເບິ່ງໜ້າຕາເນາະ ຄືໂຕນີ້ເນາະ ຢູ່ເບື້ອງເທິງສຸດນີ້ເນາະ ເບື້ອງຂວາມືນີ້ເນາະ. ໃຫ້ເຮົາໄປຈິ້ມເຂົ້າໄປໂປຣແກຣມເລີຍເນາະ ປຶບ ໂຕນີ້ເນາະ ເຮົາຈະມາລໍຖ້າເນາະ ໃຫ້ຄ່າຂອງ accuracy ເນາະ ໂຕນີ້ເນາະ ຄ່າບວກ ແລະ ລົບໂຕນີ້ເນາະ ໃຫ້ມັນລົງຢູ່ທີ່ 5 ເນາະ ຄ່າຜິດດ່ຽງຂອງຄ່າພິກັດເນາະ. ໂຕນີ້ເປັນ ເຮົາຈະເອົາເປັນ UTM ເນາະ ໂຕລຸ່ມລົງມາຈະມີ Easting Northing ແລ້ວກະຄ່າຜິດດ່ຽງຂອງ Location ເນາະ ແລ້ວກະ Altitude ນີ້ເນາະ ໂຕນີ້ມັນເປັນລະດັບຄວາມສູງກວ່ານ້ຳທະເລນັ້ນເນາະ. ສັນຍານອາດບໍ່ຄ່ອຍດີເນາະ ມີແຕ່ໃນເວລາທີ່ທ່ານເອົາໄປໃຊ້ນັ້ນເນາະ ໃຫ້ທ່ານໄປຈັບໂທລະສັບຂອງທ່ານເນາະ ຍ່າງໄປ ສົມມຸດວ່າທ່ານຕ້ອງການມາກຕອນດິນຂອງທ່ານເນາະ ໃຫ້ທ່ານຍ່າງໄປຢືນຢູ່ໃດຈຸດໜຶ່ງເນາະ ເປັນແຈດິນຂອງທ່ານເນາະ ທີ່ຫຼັກປັກແດນໝາຍຂອງດິນທ່ານນະເນາະ ໃຫ້ທ່ານໄປຢືນຢູ່ຈຸດນັ້ນເນາະ ແລ້ວກະລໍຖ້າໃຫ້ຄ່າຜິດດ່ຽງໂຕນີ້ເນາະ ບວກ ແລະ ລົບນີ້ເນາະ ໃຫ້ລົງຢູ່ 5 ເນາະ 5 ລົງໄປເນາະ ຈຶ່ງໃຫ້ທ່ານເອົາໄປໃຊ້ເນາະ. ສຳລັບວິທີການເອົາໄປໃຊ້ນັ້ນເນາະ ໃຫ້ທ່ານແຄປໜ້າຈໍເນາະ ກໍຄືກົດປຸ່ມ Power ເນາະ ແລ້ວກະປຸ່ມທີ່ Home ເນາະ ພ້ອມກັນເນາະ ແລ້ວໃຫ້ມາແຄປໜ້າຈໍເນາະ. ວິທີທີສອງກໍຄື ຈິ້ມທີ່ມັນເປັນເຈ້ຍຊ້ອນກັນນີ້ ເປັນ Copy ນີ້ເນາະ ຈິ້ມປຶບເນາະ ມັນຈະໂຊຂຶ້ນວ່າ Copy ເນາະ. ຫຼັງຈາກນັ້ນໃຫ້ທ່ານຄລິກອອກໄປເນາະ ແລ້ວໄປທີ່ສະໝຸດເນາະ ສະໝຸດບັນທຶກເນາະ ແລ້ວໃຫ້ທ່ານໜ້າຈໍຄ້າງໄວ້ເນາະ ໃຫ້ມັນຂຶ້ນແບບນີ້ເນາະ ແລ້ວໄປຈິ້ມທີ່ວາງເນາະ. ຫຼັງຈາກນັ້ນກໍໃຫ້ທ່ານບັນທຶກໄປເນາະ ພຽງເທົ່ານີ້ເນາະ ທ່ານກໍສາມາດເອົາໄປນຳໃຊ້ໄດ້ເນາະ ເພື່ອໄປຄີໃສ່ Excel ເນາະ ແລ້ວກໍໄປສາມາດນຳໃຊ້ເຂົ້າໃນ Google Earth ຫຼືວ່າ Map Info ໄດ້ເນາະ. ສາມາດເອົາໄປສະແດງຕອນດິນຂອງທ່ານຢູ່ໃນ Google Earth ໄດ້ເນາະ. ເປັນຈັ່ງໃດທ່ານຜູ້ຊົມ ສຳລັບວິທີການນຳໃຊ້ໂປຣແກຣມ Handy GPS ເນາະ ມາກຈຸດທີ່ຕັ້ງຂອງດິນເຮືອນບ້ານຊ່ອງອີ່ຫຍັງຂອງເຮົາເນາະ ຫຼືຂອງທ່ານຜູ້ຊົມເນາະ ເຊິ່ງທ່ານສາມາດເອົາໄປນຳໃຊ້ໄດ້ເລີຍເນາະ. ຫວັງວ່າທ່ານອາດຈະເຂົ້າໃຈເນາະ ແຕ່ລະຂັ້ນຕອນຂ້າພະເຈົ້າໄດ້ບອກໄປນັ້ນເນາະ. ຂ້າພະເຈົ້າຄິດວ່າມັນຄົງຈະ ບໍ່ຍາກດອກເນາະ ຂ້າພະເຈົ້າເຄີຍໃຊ້ມາແລ້ວເນາະ ມັນກໍໂອເຄດີເດ້. ໃນຊ່ວງທີ່ເຮົາບໍ່ມີ GPS ເນາະ ເຮົາກໍສາມາດເອົາໄປໃຊ້ໄດ້ສຳລັບມາກຈຸດເນາະ ແຕ່ວ່າເຮົາໄປເຮັດໃຊ້ແທັກກໍໄດ້ຄືກັນເນາະ ໃຊ້ແບບວ່າເຮົາແທັກຫາຈຸດທີ່ເຮົາຕ້ອງການໄປຫານັ້ນເນາະ ເຮົາສາມາດເຮັດໄດ້ຄືກັນເນາະ. ສຳລັບວິທີດັ່ງກ່າວນັ້ນເນາະ ທ່ານຜູ້ຊົມທ່ານໃດເນາະ ທີ່ຍັງຄ້າງຄາໃຈໂຕໃດເນາະ ໃຫ້ທ່ານໄດ້ຄອມເມັນມາຢູ່ໃຕ້ຢູທູບນີ້ເນາະ ໃຫ້ທ່ານຄອມເມັນມາໄດ້ເນາະ ຂ້າພະເຈົ້າຈະຕອບໂຈດໃຫ້. ສຳລັບຄລິບນີ້ເນາະ ຂ້າພະເຈົ້າຈະໄດ້ລາພຽງເທົ່ານີ້ເນາະ ຂອບໃຈທີ່ທ່ານຍັງຕິດຕາມເນາະ. ຢ່າລືມເນາະ ທ່ານຜູ້ຊົມ ກົດຕິດຕາມ ກົດກະດິ່ງ ກົດໄລ ແລະ ກົດແຊຂ້າພະເຈົ້າເນາະ ເພາະວ່າການກົດຕິດຕາມຂອງທ່ານໜຶ່ງທ່ານເນາະ ເຮັດໃຫ້ຂ້າພະເຈົ້າມີກຳລັງໃຈເນາະ ແລະ ກົດໄລກົດແຊໃຫ້ຂອງທ່ານນັ້ນເນາະ ໃຫ້ຂ້າພະເຈົ້າມີກຳລັງໃຈເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ເນາະ ຈົບພຽງເທົ່ານີ້ເນາະ ຂໍຂອບໃຈ ບາຍບາຍ.